ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການຊົ່ວໂມງກິລາ. ມື້ນີ້ລາຍການຊົ່ວໂມງກິລາເຮົາກໍມີໂອກາດທີ່ດີເນາະ ທີ່ໄດ້ມາແຂວງຊຽງຂວາງ ຈະມາສົນທະນາເຖິງວຽກງານການເຄື່ອນໄຫວກິລາກາຍະກຳພາຍໃນແຂວງ ແລະ ສິ່ງທີ່ສຳຄັນກໍຄືການເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນ ວ່າແຂວງຊຽງຂວາງເພິ່ນປະສົບຜົນສຳເລັດແນວໃດ ແລະ ກໍຖອດຖອນບົດຮຽນໄດ້ຄືແນວໃດ ແລະ ໃຫ້ກຽດເຂົ້າຮ່ວມສົນທະນາລາຍການໃນມື້ນີ້ກໍແມ່ນທັງທ່ານ ຄຳສອນ ແສນທະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ ທີ່ວ່າຈະມາສົນທະນາ ແລະ ກໍເວົ້າເຖິງວຽກງານການເຄື່ອນໄຫວຂອງເພິ່ນ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກໍຢາກຈະມາເນາະ ຖາມເນາະ ທາງທ່ານຄຳສອນເນາະ ກ່ຽວກັບວຽກງານການເຄື່ອນໄຫວເນາະ ກິລາກາຍະກຳພາຍໃນແຂວງຊຽງຂວາງເຮົາ ໃນເຖິງ 1 ປີທີ່ຜ່ານມາເນາະ ເຮົາມີການເຄື່ອນໄຫວ ແລະ ກໍປະຕິບັດໄດ້ຄືແນວໃດທ່ານ? ເຈົ້າ ຖືວ່າ 1 ປີຜ່ານມາ ຖືວ່າແຂວງພວກເຮົາກໍໄດ້ປະຕິບັດຕາມແຜນກິດຈະກຳຂອງແຂວງພວກເຮົາ ເຈົ້າ ເນາະ ເພາະວ່າແຂວງພວກເຮົາມັນຈະມີແຜນ ວາງແຜນໄວ້ໃນ 1 ປີ ເຊັ່ນວ່າຈະມີການແຂ່ງຂັນກິລາບັນສົງ ຍິງ ຊາຍ ແລ້ວກໍຈະມີການແຂ່ງຂັນກິລາຊັ້ນມັດທະຍົມຕອນຕົ້ນ ເຈົ້າ ເນາະ ແລ້ວກໍຊັ້ນມັດທະຍົມຕອນປາຍເນາະ ຂອງທຸກໆປີ ແລ້ວກໍຈະມີການແຂ່ງຂັນເຕະບານລີກ 2 ເນາະ ເຈົ້າ ເຊິ່ງວ່າລີກ 2 ຂອງພວກເຮົາໃນປີນີ້ນີ້ກໍໄດ້ຈັດມີຢູ່ຫົກສະໂມສອນເຂົ້າຮ່ວມ ເຈົ້າ ເນາະ ເຈົ້າ ໃນຫົກສະໂມສອນນັ້ນຖືວ່າຄັດໄດ້ທີ 1 ກັບທີ 2 ເຈົ້າ ແລະ ກໍຖືກເຊີນທາງສະຫະພັນບານເຕະແຫ່ງຊາດ ກໍຖືກເຊີນໄປຮ່ວມຊິງຂັນທ່ານນາຍົກເນາະ ເຈົ້າ ຖືວ່າການໄປຫັ້ນເພິ່ນເຊີນສອງທີມ ທີມທີ 1 ແລະ ທີມທີ 2 ເຈົ້າ ສ່ວນວ່າທີມທີ 1 ຫັ້ນ ຄວາມພ້ອມເຂົາເຈົ້າບໍ່ໄດ້ ເຈົ້າ ເລີຍຈະມີແຕ່ທີມທີ 1 ໄປຮ່ວມເນາະ ເຈົ້າ ນອກຈາກນັ້ນ ພວກເຮົາກໍຍັງໄດ້ໄປຮ່ວມງານກິລາຂອງເທຄວັນໂດ ເຈົ້າ ທີ່ຈັດຢູ່ນະຄອນຫຼວງວຽງຈັນ ເຈົ້າ ແລະ ກໍງານກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ເຈົ້າ ແລະ ກໍງານກິລາພາຣາເກມເນາະ ຢູ່ນະຄອນຫຼວງວຽງຈັນ. ເຈົ້າ ແລ້ວນອກຈາກວຽກງານກິລາກາຍະກຳເດ້ ເລື່ອງສິລະປະກິລາເນາະ ຈະຖາມ ເຮົາກໍມີການເຄື່ອນໄຫວເນາະ ຢູ່ໃນແຂວງເຮົາ. ເຈົ້າ ເຄື່ອນໄຫວ ນອກຈາກກິລານີ້ແລ້ວ ພວກເຮົາກໍຍັງໄດ້ຊຸກຍູ້ເລື່ອງການອອກກຳລັງກາຍເນາະ ການກັບອອກກຳລັງກາຍ ແລະ ກໍມີເລື່ອງການແຂ່ງຂັນກິລາສິລະປະ ມັນຈະຈັດຢູ່ຕາມບັນດາໂຮງຮຽນເນາະ. ເຈົ້າ ນາທ່ານ ນາຖາມຄືນຕື່ມເນາະ ການເຄື່ອນໄຫວໃນ 1 ປີທີ່ຜ່ານມາເນາະ ຄືທ່ານວ່າເນາະ ມີການແຂ່ງຂັນກິລາບານສົ່ງ ບານເຕະ ແລະ ກິລານັກຮຽນມັດທະຍົມ. ເອົ້າ ໃນບັ້ນຈັດການແຂ່ງຂັນເດ້ ເຮົາປະຕິບັດໄດ້ຄືແນວໃດກັບລາຍການແຂ່ງຂັນຕ່າງໆ? ອໍ ບັ້ນການແຂ່ງຂັນກິລານັກຮຽນນີ້ບໍ ເຊັ່ນວ່າໂຕກິລາບານສົ່ງຍິງຊາຍເນາະ. ເຈົ້າ ເຈົ້າ ບານສົ່ງຍິງຊາຍນີ້ກໍຈະມີຢູ່ແປດທີມ ເຈົ້າ ເຂົ້າຮ່ວມ ທີມຊາຍ ແລ້ວກໍຍັງມີທີມຍິງສີ່ທີມ ເຈົ້າ ແລ້ວກໍມີນັກກິລາເຂົ້າຮ່ວມ 180 ຄົນເນາະ. ອໍ ເຈົ້າ ແລ້ວກໍໃນນັ້ນຍັງມີກິລານັກຮຽນ ມ.ຕົ້ນຫັ້ນ ກໍຈະມີຢູ່ແປດທີມເຂົ້າຮ່ວມກິລາບານເຕະຊາຍນະ. ເຈົ້າ ແລ້ວກໍຈະມີນັກຮຽນເຂົ້າຮ່ວມແຂ່ງຂັນ 200 ກວ່າຄົນ. ໂອ້ ສຳລັບກິລານັກຮຽນນີ້ແມ່ນເນາະ ທ່ານອະນຸຍາດເດີ ເຮົາຈະເລີ່ມຈັດຂອງທຸກໆປີ ເຮົາມີຈັດບໍ່? ທຸກໆປີ. ເຈົ້າ ເຈົ້າ ແລ້ວເຮົາເລີ່ມເດືອນໃດທີ່ເຮົາຈັດຂອງທຸກໆປີ ກິລານັກຮຽນພາຍໃນແຂວງເຮົາ? ກິລານັກຮຽນນີ້ ພວກເຮົາຈະຈັດພາຍຫຼັງທີ່ສຳເລັດລີກ 2 ເນາະ ມັນຈະວາງແຜນໄວ້ພາຍຫຼັງສຳເລັດລີກ 2 ແລ້ວພວກເຮົາກໍຈະຈັດກິລານັກຮຽນ ແລ້ວພວກເຮົາຈັດ ມ.ຕົ້ນກ່ອນ. ອໍ ເຈົ້າ ແລ້ວຈຶ່ງມາຈັດ ມ.ປາຍ ແລ້ວດຽວນີ້ພວກເຮົາກຽມຈະຈັດ ມ.ປາຍນີ້ໃສ່ຢູ່ໃນຕົ້ນເດືອນເມສານີ້. ອໍ ກຽມຈະຈັດຂອງ ມ.ປາຍ. ຖືວ່າທຸກໆປີເຮົາຈະກຳນົດເອົາຈັດກິລານັກຮຽນນີ້ແມ່ນຢູ່ໃນເດືອນເມສານີ້ບໍ່ທ່ານ? ເຈົ້າ ຢູ່ໃນເດືອນກ່ອນໄປກິລາແຫ່ງຊາດເນາະ. ທຸກໆປີເຮົາຈະຈັດກ່ອນໄປກິລາແຫ່ງຊາດ. ແຕ່ວ່າປີໃດທີ່ວ່າບໍ່ມີກິລາແຫ່ງຊາດນັ້ນ ເຮົາກໍຈະຈັດຢູ່ໃນລະຫວ່າງເດືອນເມສານີ້. ເພາະວ່າໃຫ້ເປັນການຕ້ອນຮັບປີໃໝ່ລາວເລີຍນະເນາະ ແລ້ວກໍເປັນການສ້າງຂະບວນ. ສະເພາະທີ່ວ່າປີໃດທີ່ວ່າມີກິລາແຫ່ງຊາດແມ່ນ ເຈົ້າ ເພື່ອວ່າເລືອກເຟ້ນເອົາ ເຈົ້າ ນັກກິລາທີ່ວ່າ ແມ່ນ ມີຄວາມສາມາດເຂົ້າມາຮ່ວມ ເຈົ້າ ທີ່ໃນແຂວງເຮົາ. ແມ່ນໆ. ແລ້ວຜ່ານການຈັດຕັ້ງປະຕິບັດນະທ່ານ ເຮົາສຳເລັດໄດ້ແນວໃດບໍ່ກັບຕາຕະລາງ ຫຼືວ່າປະຕິທິນການແຂ່ງຂັນກິລາພາຍໃນແຂວງເຮົານີ້ທ່ານ? ກໍຖືວ່າໃນການປະຕິບັດແຕ່ລະປີຂອງແຂວງເຮົານີ້ ເຮົາກໍສາມາດສ້າງໄດ້ຕົວນັກກິລາເນາະ ຖືວ່າເຮົາແຂ່ງຂັນນັກກິລານັກຮຽນແລ້ວຫັ້ນນະ ແລ້ວເຮົາກໍສາມາດຄັດເລືອກໄດ້ນັກກິລາທີ່ດີເດັ່ນ ແລະ ເກັ່ງ ເພື່ອເຂົ້າມາໄປແຂ່ງຂັນໃນກິລາແຫ່ງຊາດເນາະ. ໂດຍສະເພາະດຽວນີ້ພວກເຮົາກະຍັງຂຸ້ນຂ້ຽວໃສ່ເລື່ອງອັນນ່າ ກິລາ ກຽມນັກກິລານັກຮຽນໄປໃນປີ 2027 ເຈົ້າ ເນາະ 2027 ນີ້ ແລ້ວກະກິລາແຫ່ງຊາດ 2028 ອີກ. ໂຕນີ້ພວກເຮົາ ແຕ່ນີ້ຕໍ່ໄປນີ້ພວກເຮົາຈະໄດ້ ຖືວ່າຂຸ້ນຂ້ຽວໜັກໃນການສ້າງນັກກິລາເນາະ. ອໍ ຖືວ່າເຮົາສຸມໃສ່ເນາະ ທຸກກຳລັງເນາະ ໃນການສ້າງນັກກິລາ ເລີ່ມຈາກນັກກິລານັກຮຽນຜູ້ສືບທອດ ເຈົ້າ ທີ່ວ່າຈະເຂົ້າຮ່ວມແຂ່ງຂັນ. ເອົາ ແລ້ວສຳລັບການແຂ່ງຂັນ ຄືທ່ານວ່າເນາະ ເຈົ້າ ທຸກໆຂະບວນການເຄື່ອນໄຫວນີ້ເນາະ ເລີ່ມຈາກນັກກິລາບານສົ່ງ ເຈົ້າ ກິລານັກຮຽນ ກິລາລາວລີກ 2 ນີ້ເດ້ ຄືລາວລີກ 2 ເຮົາຈະເນັ້ນເປັນກິລາຍອດນິຍົມນີ້ເດ້. ລາວລີກ 2 ນີ້ແມ່ນເຮົາມີໃຜ ພາກສ່ວນໃດບໍ່ທີ່ໃຫ້ອຸປະຖຳໃນການຈັດການແຂ່ງຂັນ? ເອົາ ກິລາລີກ 2 ນີ້ ອຸປະຖຳຫຼັກກໍແມ່ນສະຫະພັນບານເຕະແຫ່ງຊາດເນາະ. ເຫຼືອນັ້ນກໍແມ່ນບັນດາສະໂມສອນຫັ້ນ ຖືວ່າແມ່ນພາກເອກະຊົນເປັນຜູ້ລົງທຶນເອງເບິດ ເຈົ້າ ທີ່ເຂົ້າມາຮ່ວມເນາະ. ແລ້ວທຸກກິດຈະກຳເນາະ ກິລານັກຮຽນນີ້ເດ້ ເຮົານຳໃຊ້ງົບປະມານຈາກໃສທີ່ວ່າຈັດການແຂ່ງຂັນໃນແຕ່ລະປີນີ້? ເຈົ້າ ກິລານັກຮຽນພວກເຮົາກໍຈະໄດ້ຈາກສະຫະພັນບານເຕະແຫ່ງຊາດຈຳນວນໜຶ່ງ ແລະ ຈຳນວນໜຶ່ງກໍແມ່ນໄດ້ຈາກແຂວງ ແລະ ຈຳນວນໜຶ່ງກໍໄດ້ຈາກອັນພະແນກເຮົາປະກອບສ່ວນເນາະ. ອໍ ເຈົ້າ ກໍຖືວ່າເປັນການພັດທະນາເນາະ ກິລາພາຍໃນແຂວງເຮົາ. ເຈົ້າ ລະຢາກຈະມາຖາມທ່ານເນາະ ກ່ຽວກັບຜົນງານໃນການເຂົ້າຮ່ວມແຂ່ງຂັນກິລາແຫ່ງຊາດ ແລະກໍພາຣາເກມ ຫຼືວ່າກິລາຄົນພິການນີ້ເນາະ. ໃນການເຂົ້າຮ່ວມແຂ່ງຂັນກິລາແຫ່ງຊາດເນາະ ຊຽງຂວາງເຮົາເຂົ້າຮ່ວມ ແລະ ສາມາດບັນລຸໄດ້ຕາມຄາດໝາຍໄດ້ບໍ່? ເຈົ້າ ເຈົ້າ ຖືວ່າກິລາແຫ່ງຊາດພວກເຮົາເຂົ້າຮ່ວມໃນຄັ້ງທີ 12 ທີ່ອັນນະຄອນຫຼວງເປັນເຈົ້າພາບນີ້ ຖືວ່າພວກເຮົາໄດ້ບັນລຸເກີນຄາດໝາຍເນາະ. ເຈົ້າ ເຊັ່ນວ່າພວກເຮົາສົ່ງເຂົ້າຮ່ວມແມ່ນ 19 ປະເພດກິລາເນາະ. ເຈົ້າ ແລະ ມີນັກກິລາເຂົ້າຮ່ວມທັງຄູຝຶກ ແລະ ນັກກິລາແມ່ນ 325 ທ່ານ ແລະ ຍິງ 100 ທ່ານ. ໃນນັ້ນພວກເຮົາສາມາດຍາດໄດ້ 21 ຫຼຽນຄຳ ແລ້ວກະ 21 ຫຼຽນເງິນ, 36 ຫຼຽນທອງ, ລວມທັງໝົດໄດ້ 78 ຫຼຽນເນາະ ແລ້ວກະຈັດຢູ່ໃນອັນດັບທີ 6 ທົ່ວປະເທດ. ໃນນັ້ນຍັງມີກິລາພາຣາເກມເນາະ. ເຈົ້າ ພາຣາເກມຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບນີ້ ພວກເຮົາກໍໄດ້ສົ່ງເຂົ້າໄປມີຢູ່ຫ້າປະເພດກິລາ. ເຈົ້າ ມີຄະນະນຳຄູຝຶກ ແລະກະນັກກິລາເຂົ້າຮ່ວມທັງໝົດ 45 ຄົນເນາະ. ຍິງ 15 ຄົນ ແລະ ສາມາດຍາດໄດ້ຫ້າຫຼຽນເງິນ ຫຼຽນຄຳ, ເກົ້າຫຼຽນເງິນ, ສາມຫຼຽນທອງ. ເຈົ້າ ລວມທັງໝົດເປັນ 17 ຫຼຽນ. ຖືວ່າຈັດຢູ່ໃນອັນດັບທົ່ວປະເທດ ອັນດັບທີ 7 ທົ່ວປະເທດເນາະ. ໂອ້ ຖືວ່າຄືກິລາແຫ່ງຊາດເນາະ ເບື້ອງຕົ້ນຄືທ່ານ ເຮົາຕັ້ງເປົ້າໄວ້ວ່າຊິໄດ້ຈັກຫຼຽນ ແລ້ວເຮົາເກີນຄາດບໍ່ໂຕນີ້ ກິລາແຫ່ງຊາດ? ເກີນຄາດ ເພາະວ່າເຮົາຕັ້ງໄວ້ວ່າຈະໄດ້ລວມທັງໝົດຢູ່ອັນນ່າ 10 ຫຼຽນເນາະ. 10 ຫຼຽນ ແຕ່ວ່າພວກເຮົາໄດ້ມາຕົວຈິງແມ່ນ 78 ຫຼຽນ. ໂອ້ 10 ຫຼຽນຄຳເນາະ ເຮົາຕັ້ງໄວ້ ອໍ ຕັ້ງເປົ້າໄວ້ ຕັ້ງໄວ້ໄດ້ 10 ຫຼຽນຄຳ ແຕ່ວ່າເຮົາໄດ້ມາແມ່ນ 21 ຫຼຽນຄຳ. ໂອ້ ເນາະ ຖືວ່າລື່ນຄາດໝາຍ ລື່ນຄາດໝາຍ. ແລ້ວມາຢູ່ທີ່ພາຣາເກມ ກິລາຄົນພິການນີ້ເດ້ ເຮົາຕັ້ງເປົ້າໄວ້ບໍ່ວ່າເຮົາຊິໄດ້ເທົ່າໃດ ແລ້ວເຮົາມາຢູ່ໃນຈັກລະດັບນີ້? ກິລາພາຣາເກມນີ້ ພວກເຮົາກໍຕັ້ງໄວ້ຢູ່ປະມານຢູ່ສາມສີ່ຫຼຽນຄຳເນາະ. ເຈົ້າ ເຈົ້າ ແຕ່ວ່າຕົວຈິງພວກເຮົາກໍໄດ້ຫ້າຫຼຽນຄຳນະ. ຖືວ່າ ຖືວ່າລື່ນຄາດໝາຍ ລື່ນຄາດໝາຍ. ເອົາ ເຈົ້າ ຈາກຜົນງານທີ່ເຮົາເຮັດໄດ້ເນາະ ຕັ້ງເປົ້າໄວ້ວ່າເຮົາຊິເອົາສ່ຳນີ້ ແລ້ວເຮົາໄດ້ເກີນຄາດໝາຍ ແລະ ຈົບການແຂ່ງຂັນທັງກິລາແຫ່ງຊາດ ແລ້ວກໍກິລາຄົນພິການນີ້ ທາງພະແນກສຶກສາກິລາແຂວງຊຽງຂວາງເຮົາສາມາດຖອດຖອນບົດຮຽນດ້ານດີດ້ານອ່ອນ ຂໍ້ຄົງຄ້າງແນວໃດ ເພື່ອວ່າກັບມາພັດທະນາ ເພື່ອວ່າຈະໄປສຸມໃສ່ໃນຄັ້ງຕໍ່ໄປ? ເຈົ້າ ຖືວ່າພາຍຫຼັງສຳເລັດກິລາແຫ່ງຊາດ ແລະ ກິລາພາຣາເກມນີ້ ຖືວ່າທາງພະແນກສຶກສາແຂວງເຮົາສາມາດຖອດຖອນບົດຮຽນໄດ້ ອັນທີໜຶ່ງກໍແມ່ນບັນດາຄະນະນຳ ຄູຝຶກ ແລະກະການນຳເນາະ ຖືວ່າເຂົ້າໃຈບັນຫາກິລາກາຍະກຳນີ້ຫຼາຍຂຶ້ນເນາະ ແລ້ວກະໂດຍສະເພາະແມ່ນຮູ້ເຖິງກິລາພາຣາເກມ. ເຈົ້າ ແຕ່ກີ້ກະນ້ອຍຄົນຈະຮູ້ເລື່ອງພາຣາເກມ ຫຼັງຈາກມີການແຂ່ງຂັນມານີ້ ແລ້ວກະຖືວ່າຫຼາຍຄົນກໍຮູ້ໄດ້. ເຈົ້າ ແລ້ວກະບັນຫາທີສອງ ພວກເຮົາຖອດຖອນບົດຮຽນໄດ້ກໍຄືວ່າ ກ່ອນຈະໄປຮ່ວມກິລາທຸກຄັ້ງ ພວກເຮົາຕ້ອງໄດ້ການຝຶກ ມີການຄັດກັນໃຫ້ໄດ້ນັກກິລາທີ່ໄດ້ມາດຕະຖານ. ເຈົ້າ ແລ້ວເຮົາຈຶ່ງນຳສົ່ງເຂົ້າໄປ. ເວລາສົ່ງເຂົ້າໄປ ເຮົາກໍຈະບັນລຸຜົນໄດ້. ເຈົ້າ ເນາະ. ແລະ ບັນຫາທີສາມ ການເຂົ້າຮ່ວມນີ້ຕ້ອງໄດ້ກຽມຄວາມພ້ອມທາງດ້ານນັກກິລາ ແລະ ກຽມຄວາມພ້ອມທາງດ້ານງົບປະມານ. ໃຫ້ພຽງພໍເນາະ ມັນຈຶ່ງສາມາດສົ່ງນັກກິລາເຂົ້າໄປ ແລະ ບັນລຸຕາມຈຸດປະສົງທີ່ເຮົາວາງໄວ້ເນາະ. ກໍຖືວ່າສືບຕໍ່ພັດທະນາເນາະ ກັບວຽກງານກິລາກາຍະກຳພາຍໃນແຂວງເຮົາ. ເຈົ້າ ຖືວ່າທຸກຜົນສຳເລັດເນາະ ກໍແມ່ນບໍ່ແມ່ນວ່າຈະເກີດໄດ້ງ່າຍເນາະ ຕ້ອງມີການປຸກລະດົມຂົນຂວາຍແຫຼ່ງທຶນ ແຫຼ່ງງົບປະມານຕ່າງໆ. ເອົາ ແລ້ວຕໍ່ກັບຜົນສຳເລັດຄືດັ່ງກ່າວ ທີ່ໃນປີ 2025 ເຮົາປະສົບຜົນສຳເລັດນະ ກັບການແຂ່ງຂັນກິລາກາຍະກຳພາຍໃນແຂວງເຮົາ ແລ້ວກໍກິລາແຫ່ງຊາດ ແລ້ວກໍອາຊຽນ ກິລາຄົນພິການເນາະ. ແລ້ວຕໍ່ກັບທິດທາງແຜນການໃນການສືບຕໍ່ກໍ່ສ້າງວົງການກິລາລາວເຮົາ ສະເພາະກໍແມ່ນກິລາພາຍໃນແຂວງຊຽງຂວາງເຮົາເດ້ ເຮົາມີແຜນຈັດຕັ້ງປະຕິບັດໄວ້ແນວໃດໃນປີ 2026 ນີ້ລະ? ເຈົ້າ ໃນປີ 2026 ນີ້ ຖືວ່າທາງພະແນກຂອງເຮົາກໍໄດ້ວາງແຜນໄວ້ ຖືວ່າໄດ້ຂຶ້ນງົບປະມານເນາະ ຂຶ້ນງົບປະມານໃນການຄັດເລືອກນັກກິລາ ເຈົ້າ ເນາະ ຄັດເລືອກນັກກິລາ ທັງກິລານັກຮຽນ ແລະ ກິລາທົ່ວໄປທີ່ຈະໄປຮ່ວມແຂ່ງຂັນໃນກິລາແຫ່ງຊາດໃນປີ 2028 ເຈົ້າ ແລະກະກິລານັກຮຽນນັ້ນຈະໄດ້ໄປແຂ່ງຂັນໃນປີ 2027 ເຈົ້າ ເນາະ ຢູ່ທີ່ເຊກອງເນາະ. ຖືວ່າໂຕນີ້ພວກເຮົາກໍໄດ້ຂຶ້ນແຜນງົບປະມານໄວ້ ແລະກະມອບໃຫ້ທາງຂະແໜງກິລານີ້ສົມທົບກັບບັນດາເມືອງເນາະ ບັນດາເມືອງເພື່ອເຄື່ອນໄຫວຄັດເລືອກນັກກິລາ ພວກເຮົາຈະຄັດເລືອກຢູ່ໃນເມືອງກ່ອນເນາະ ຄັດເລືອກທົ່ວເມືອງ ທຸກໆເມືອງ ເຈົ້າ ທີ່ວ່າໄດ້ທີມດີເດັ່ນ ຫຼືວ່າທີມທີ່ແຂງແກ່ນ ຈຶ່ງເອົາມາຄັດກັນຢູ່ພາຍໃນແຂວງຕື່ມ ເຈັດເມືອງ ຄາດວ່າພາຍໃນເຈັດເມືອງນີ້ຕ້ອງໄດ້ມາແຂ່ງຂັນກັນຢູ່ພາຍໃນແຂວງ. ຫຼັງຈາກໄດ້ຢູ່ພາຍໃນແຂວງແລ້ວ ຈຶ່ງມາຄັດເລືອກບັນດານັກກິລາທີ່ມີຄຸນນະພາບ ເພື່ອກຽມສົ່ງເຂົ້າແຂ່ງຂັນບັນດາລາຍການຕ່າງໆເນາະ. ເຈົ້າ. ແລະ ນອກຈາກນັ້ນ ພວກເຮົາກໍໄດ້ລະດົມບັນດານັກທຸລະກິດເນາະ ຈະໄດ້ລະດົມບັນດານັກທຸລະກິດຊ່ວຍພວກເຮົາ ເປັນຕົ້ນແມ່ນບັນດາສະໂມສອນຕ່າງໆ ທີ່ເຂົາເຈົ້າຝຶກຊ້ອມນັກກິລາລະດັບນັກຮຽນເນາະ. ດຽວນີ້ກໍມີຫຼາຍສະໂມສອນຢູ່ຊຽງຂວາງເຮົານີ້ ສອງສາມສະໂມສອນເນາະ ທີ່ເຂົາເຈົ້າຄັດນັກກິລາ ເດັ່ນໆ ກໍຄືສະໂມສອນເດັກພວນ ເຂົາເຈົ້າກໍສາມາດໄປແຂ່ງຢູ່ທີ່ປະເທດໄທ ໄດ້ລາງວັນທີສາມກັບມາເນາະ. ເຈົ້າ. ຖືວ່າເປັນຜົນງານທີ່ດີຂອງແຂວງຊຽງຂວາງ ແລະ ເປັນທ່າແຮງຂອງແຂວງຊຽງຂວາງຂອງເຮົາ. ເຈົ້າ ທ່ານຜູ້ຊົມ ນັ້ນກໍຖືວ່າເປັນແຜນການເນາະ ວຽກງານທີ່ວ່າຈະຈັດຕັ້ງປະຕິບັດໃນປີ 2026. ເຈົ້າ. ແລ້ວຢາກຈະມາຖາມທາງທ່ານເນາະ ຫຼາຍໆທ່ານເນາະ ອາດຈະຢາກຈະຮູ້ວ່າ ຊຽງຂວາງເຮົາໄດ້ເປັນເຈົ້າພາບຈັດງານແຂ່ງຂັນມະຫະກຳກິລາແຫ່ງຊາດມາແລ້ວເນາະ ຄັ້ງທີ 11 ເນາະ. ເຈົ້າ. ພື້ນຖານໂຄງລ່າງສະໜາມແຂ່ງຂັນຫຼາຍໆສະໜາມກໍສ້າງຂຶ້ນມາ ແລ້ວກໍມີການປັບປຸງເພື່ອວ່າຮອບໃສ່ກັບການແຂ່ງຂັນເນາະ. ຢາກຈະມາຖາມທາງທ່ານຕື່ມເນາະວ່າ ກ່ຽວກັບສະໜາມກິລາທົ່ງໄຫຫີນນີ້ເດ້ ທາງແຂວງເຮົານີ້ໄດ້ມີການບູລະນະ ຫຼືວ່າຮັກສາ ຫຼືວ່າໄດ້ການນຳໃຊ້ແນວໃດ? ສຳລັບສະໜາມກິລາທົ່ງໄຫຫີນ ຖືວ່າຫຼັງຈາກທີ່ຈົບການແຂ່ງຂັນກິລາແຫ່ງຊາດມາ ເຈົ້າ. ໄລຍະໜຶ່ງຖືວ່າກໍໄດ້ຈັດການເວນຍາມ ເຈົ້າ ໃຫ້ເຈົ້າໜ້າທີ່ໄປເວນຍາມເນາະ ເວນຍາມໃນການປົກປັກຮັກສາ ການອະນາໄມຫຍັງຕ່າງໆ ກໍອາໄສກຳລັງຂອງຊາວໜຸ່ມ ແລ້ວກໍກຳລັງຂອງພະແນກສຶກສາ ແລະ ຫຼາຍພາກສ່ວນຊ່ວຍກັນ ເຈົ້າ. ບົວລະບັດຮັກສາເດີ່ນນັ້ນໃຫ້ມີຄວາມສະອາດງາມຕາ. ຖືວ່າປັດຈຸບັນນີ້ກໍແມ່ນໄດ້ມອບໃຫ້ມີຜູ້ຄຸ້ມຄອງເນາະ ຜູ້ຄຸ້ມຄອງບົວລະບັດຮັກສາເວນຍາມ. ເຈົ້າ. ແລະ ທຸກປີເນາະ ຖືວ່າກໍມີການຈັດກິລາກາຍະກຳຂອງບັນດາເຜົ່າຂຶ້ນຢູ່ທີ່ນັ້ນເນາະ. ເຈົ້າ. ກໍຖືວ່າຫຼັງຈາກສຳເລັດເນາະ ກິລາແຫ່ງຊາດກໍໄດ້ມີການປົກປັກຮັກສາ ບູລະນະສ້ອມແປງ ຈັດກິດຈະກຳຫຼາກຫຼາຍປະເພດກິລາ. ການແຂ່ງຂັນກິລາ ການແຂ່ງຂັນກິລາຂອງເຜົ່າເນາະ. ການແຂ່ງຂັນກິລາຊົນເຜົ່າເນາະ. ຊົນເຜົ່າ. ເຈົ້າ. ໂດຍສະເພາະແມ່ນຊົນເຜົ່າມົ້ງເນາະ ເຂົາເຈົ້າຈັດຢູ່ຫັ້ນ ແລ້ວກໍມີການປະກວດສິລະປະວັນນະຄະດີ ເຈົ້າ. ຂອງເຜົ່າມົ້ງເນາະ. ຄືເຕະບານລີກ 2 ນີ້ກໍແມ່ນໃຊ້ສະໜາມແຫ່ງນັ້ນບໍ່ຄັບ? ບໍ່ ລີກ 2 ໃຊ້ຢູ່ສະໜາມໄຊຊະນະເຮົານີ້. ອໍ ເພາະວ່າສະໜາມໂຕນັ້ນມັນຄ່ອນຂ້າງໄກ ແລະ ມັນຫຍຸ້ງຍາກໃນການໄປມາຂອງຜູ້ຊົມ. ເຈົ້າ ເນາະ. ເຈົ້າ. ອ້າວ ຕໍ່ກັບວຽກງານໃນການສ້າງບຸກຄະລາກອນທາງດ້ານກິລາ ແລະ ກໍກາຍະກຳເນາະ ຂອງແຂວງຊຽງຂວາງ ແລ້ວທ້າຍນີ້ທ່ານມີຫຍັງບໍ່ ຢາກຈະຮຽກຮ້ອງເຖິງບັນດາສະຫະພັນພາຍໃນແຂວງເນາະ ໃນການສ້າງບຸກຄະລາກອນແນວໃດ ເພື່ອວ່າປ້ອນເຂົ້າສູ່ຕາງໜ້າແຂວງ ແລ້ວກໍມີຫຍັງບໍ່ຢາກຈະຝາກເຖິງ ຜູ້ໃຫ້ການອຸປະຖຳ ເພື່ອວ່າຢາກໃຫ້ກິລາຂອງແຂວງຊຽງຂວາງເຮົາພັດທະນາທຽບເທົ່າກັບແຂວງອື່ນເນາະ ມີການກະຕຸ້ນຊຸກຍູ້ກັນຄືແນວໃດທ່ານ? ເຈົ້າ ໃນທ້າຍນີ້ ຂ້າພະເຈົ້າກໍຢາກຮຽກຮ້ອງມາຍັງຊຸມຊົນ ຊາວໜຸ່ມ ນັກຮຽນ ນັກສຶກສາ ຢາກໃຫ້ຫັນມາຫຼິ້ນກິລາ. ເຈົ້າ ແລະກະຮຽກຮ້ອງເຖິງຄະນະພັກ ຄະນະອຳນາດການປົກຄອງທ້ອງຖິ່ນ. ເຈົ້າ ແລະກະນັກທຸລະກິດ ຊາວຄ້າຂາຍ ພໍ່ແມ່ປະຊາຊົນ ຈົ່ງໃຫ້ການສະໜັບສະໜູນຊ່ວຍເຫຼືອກິລາຂອງພວກເຮົາເນາະ ເພື່ອໃຫ້ນັກຮຽນ ແລະກະຊຸມຊົນຫັນມາຫຼິ້ນກິລານີ້ໃຫ້ຫຼາຍຂຶ້ນ ເພື່ອເປັນການພັດທະນາກິລາບ້ານເຮົານີ້ໃຫ້ມັນກ້າວກະໂດດຂຶ້ນໄປເລື້ອຍໆ ເພື່ອໃຫ້ມັນທຽບທັນກັບອາຊຽນ ຫຼື ສາກົນເນາະ. ເຈົ້າ ເຈົ້າ ທ່ານຜູ້ຊົມ ນັ້ນກໍແມ່ນລາຍລະອຽດຕ່າງໆເນາະ ທີ່ທາງທ່ານ ຄຳສອນ ແສນທະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງເນາະ ກໍໄດ້ມາໃຫ້ລາຍລະອຽດຮູ້ເຖິງວຽກງານການເຄື່ອນໄຫວໃນ 1 ປີທີ່ຜ່ານມາ ແລ້ວກໍທິດທາງໃນຕໍ່ໜ້າ ກໍຄືປີ 2026 ເນາະ ກໍຍັງຈະສືບຕໍ່ກໍ່ສ້າງ ກໍມີປະຕິທິນແຂ່ງຂັນກິລາປະຈຳປີ ຕົວຢ່າງຄືເພິ່ນວ່າກິລາບານສົ່ງ, ກິລານັກຮຽນມັດທະຍົມ ແລ້ວກໍກິລາບານເຕະລີກ 2 ແລະ ສິ່ງທີ່ສຳຄັນເນາະ ເພິ່ນກໍໄດ້ແຈ້ງໃຫ້ຮູ້ວ່າ ເພື່ອສຸຂະພາບ ແລະ ຮ່າງກາຍຂອງພໍ່ແມ່ປະຊາຊົນເນາະ ກໍໄດ້ມີການສົ່ງເສີມວຽກງານສິລະປະ ແລະ ກິລາກາຍະກຳພາຍໃນແຂວງເຮົາໃຫ້ມີຂະບວນການທີ່ຟົດຟື້ນ. ແລະ ຕອນທ້າຍນີ້ເນາະ ຂ້າພະເຈົ້າຕາງໜ້າໃຫ້ແກ່ທີມງານລາຍການຊົ່ວໂມງກິລາ ກໍຕ້ອງຂໍຂອບໃຈທ່ານຄຳສອນຫຼາຍໆ ທີ່ວ່າສະຫຼະເວລາໃຫ້ທີມງານລາຍການຊົ່ວໂມງກິລາເຮົາມາສົນທະນາ ແລະ ຮູ້ເຖິງວຽກງານການເຄື່ອນໄຫວຂອງກິລາພາຍໃນແຂວງ. ເຈົ້າ ຂອບໃຈ. ເຈົ້າ ຂອບໃຈ. ທ່ານຜູ້ຊົມ ແລະ ມາຮອດນີ້ເຮົາຈະພັກກ່ອນ ຈະບຶດໜຶ່ງທ່ານຜູ້ຊົມ ໄລຍະຕໍ່ໄປຈຶ່ງໄປຕິດຕາມຊົມໄລຍະຂອບສະໜາມ. ທຸກການເຄື່ອນໄຫວ, ທຸກເກມການແຂ່ງຂັນ, ລາຍງານຕິດຂອບສະໜາມ, ສົນທະນາເຈາະປະເດັນກິລາ. ທ່ານສາມາດຕິດຕາມຊົມໄດ້ໃນລາຍການຊົ່ວໂມງກິລາ ອອກອາກາດທຸກວັນພະຫັດ ພາກເຊົ້າເວລາ 8 ໂມງ 5 ນາທີ, ພາກທ່ຽງເວລາ 12 ໂມງ 40 ນາທີ ແລະ ພາກຄ່ຳເວລາ 20 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼືທ່ານສາມາດຕິດຕາມຊົມຍ້ອນຫຼັງໄດ້ທີ່ເຟສບຸກເພຈ LNTV 3 HD ແລະ ຊ່ອງທາງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼືຮັບຊົມອີກໜຶ່ງຊ່ອງທາງຄື ເຟສບຸກເພຈ ຊົ່ວໂມງກິລາ ສະປອດທາມ 3 HD. ທ່ານຜູ້ຊົມ ໄລຍະຂອບສະໜາມມື້ນີ້ ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມອອກກຳລັງກາຍຢູ່ທີ່ສະໜາມເຕະບານຫຍ້າທຽມ ST ຢູ່ທີ່ແຂວງຊຽງຂວາງ, ເຊິ່ງວ່າສະໜາມຫຍ້າທຽມແຫ່ງນີ້ ເພິ່ນໄດ້ສ້າງຂຶ້ນມາໄວ້ເພື່ອວ່າບໍລິການໃຫ້ມວນຊົນມາໃຊ້ບໍລິການ ກໍຄືອອກກຳລັງກາຍກິລາເຕະບານ ເພື່ອວ່າສຸຂະພາບໃຫ້ມີຮ່າງກາຍທີ່ແຂງແຮງ. ສ່ວນວ່າແນວຄິດລິເລີ່ມຂອງຜູ້ທີ່ສ້າງສະໜາມຈະມີແນວຄິດແນວໃດ ແລະ ກໍລວມໄປເຖິງຜູ້ທີ່ມາໃຊ້ບໍລິການຈະມີນານາທັດສະນະໃດກ່ຽວກັບການຫຼິ້ນກິລາ, ເຮົານຳທ່ານຜູ້ຊົມໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. ຂ້າພະເຈົ້າມາໃຊ້ງານເດີ່ນຂອງເດີ່ນ ST ທາງອ້າຍເພິ່ນເຮົາເນາະ ກໍຮູ້ສຶກວ່າເດີ່ນເພິ່ນນີ້ກໍຄັກເນາະ, ຫຍ້າກໍນຸ້ມ, ກຳມະການກໍໃຈດີ, ເພິ່ນກໍບາງເທື່ອກໍເພີ່ມເວລາໃຫ້ເຮົາແດ່, ຄ່າບໍລິການກໍເໝາະສົມເນາະ, ເປັນປະຈຳເລີຍເຈົ້າ, ອາທິດໜຶ່ງປະຈຸປະມານສອງເທື່ອ ສອງນັດ. ເດີ່ນ ST ນີ້ ຖ້າວ່າສົມທຽບໃສ່ກັບເດີ່ນອື່ນໃນຊຽງຂວາງ ເປັນແນວໃດ? ສະໜາມ ສະໜາມ ຖ້າວ່າທຽບໃສ່ເດີ່ນບ່ອນອື່ນກໍ ເດີ່ນ ST ເຮົາກໍຖືວ່າຕິດອັນດັບທີ່ວ່ານະ ຄວາມສົນໃຈຂອງອັນປະຊາຊົນ ບອກໃຫ້ນ້ອງເຂົາມາເຂົ້າເຕະບານນີ້ເນາະ ກໍເໝາະສົມເຈົ້າ. ເອົາຝາກເຊີນຊວນໄວໜຸ່ມ ຫຼືວ່າບຸກຄົນທົ່ວໄປເນາະ ໃນການໃຊ້ເວລາວ່າງໃຫ້ເປັນປະໂຫຍດໃນການຫຼິ້ນກິລາແນວໃດ? ຝາກເຖິງຊາວໜຸ່ມເນາະ ທີ່ຮ່ວມອອກກຳລັງກາຍເນາະ ເຊິ່ງເຕະບານ ເພື່ອເປັນຫຍັງວະ ຕໍ່ສຸຂະພາບເນາະ ແຂງແຮງຢູ່ ກິລາຄືຢາວິເສດເນາະ. ຖ້າທີມໃດສົນໃຈເນາະ ມາເຕະກະຊັບມິດ ກໍມາເຕະທີມທາງທີມວັນງານວັນເພັງການກະເສດຂອງເຮົາໄດ້ເນາະ ເຈົ້າ. ມາເຕະຕະຫຼອດ ແຕ່ວ່າທິດລະເທື່ອສອງເທື່ອ ໄດ້ນັດໝູ່ມາເຕະຕະຫຼອດ ເພາະວ່າເດີ່ນນີ້ຄ່າເດີ່ນກະຄ່ອນຂ້າງໂອເຄ ແລ້ວກະກຳມະການກະເປັນໃຈ ຖືວ່າໂອເຄ. ແລ້ວຄິດວ່າການບໍລິການຄ່າເດີ່ນຂອງເພິ່ນນີ້ເດ ເປັນຈັ່ງໃດ? ໂອເຄບໍ່? ໂດຍ ກະຖືວ່າໂອເຄພໍສົມຄວນ. ຖ້າວ່າເດີ່ນ ST ເນາະ ສົມທຽບກັບເດີ່ນອື່ນຢູ່ໃນແຂວງຊຽງຂວາງ ເຮົາຄິດວ່າເປັນແນວໃດ? ກະຖືວ່າໂອເຄ ຫຍ້ານີ້ກະເປັນທຳມະຊາດ ເຮົາ ເວລາເຮົາແລ່ນເຮົາຫຍັງກະເຕະບານເຕະຫຍັງກະໂອເຄ. ຂໍຝາກຫຍັງເຖິງຊາວໜຸ່ມເຍົາວະຊົນໃນການໃຊ້ເວລາວ່າງໃຫ້ເປັນປະໂຫຍດໃນການຫຼິ້ນກິລາ ເຊີນຊວນແນວໃດ? ກະເຊີນຊວນໝູ່ຄູ່ ຫຼືວ່າອ້າຍນ້ອງທຸກຄົນມາຫຼິ້ນກິລາຮ່ວມກັນເນາະ ເຕະບານນຳກັນ ເພື່ອອອກກຳລັງກາຍ. ແລ້ວມີຊື່ທີມບໍ່? ຢາກກະຊັບມິດກັບທີມຫຍັງມີບໍ່ນີ້? ຊື່ທີມນ້ອງນີ້ແມ່ນສະເຕດຽມ ເຊີນຊວນໄດ້ເນາະ ຖືວ່າເຊີນຊວນໄດ້ ມາເຈີໄດ້ທີ່ເດີ່ນ ST ເຮົາ. ສະບາຍດີເນາະ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ວ່າມັກຮັກເລື່ອງກິລາບານເຕະເນາະ ທີ່ວ່າໄດ້ມາຊົມໃຊ້ເດີ່ນກິລາ ST ບ້ານຍອນເຮົາເນາະ ນີ້ກໍເປັນເດີ່ນໜຶ່ງທີ່ໄດ້ມາດຕະຖານເນາະ ແລ້ວກໍຜູ້ຄົນປະຊາຊົນຢູ່ທາງຊຽງຂວາງ ແລ້ວກໍນ້ອງນຸ່ງນັກຮຽນ ແລ້ວກໍບໍ່ວ່າທະຫານ ພະນັກງານ ຕຳຫຼວດ ປະຊາຊົນກໍໄດ້ມາຊົມໃຊ້ເດີ່ນ ST ຂອງເຮົາເນາະ ກະບໍ່ມີຫຍັງຫຼາຍ ຂ້າພະເຈົ້າກໍຢາກເຊີນຊວນເນາະ ບັນດານັກກິລາທີ່ມັກຮັກໃນກິລາບານເຕະ ກະໃຫ້ມາຊົມໃຊ້ເດີ່ນກິລາ ແລ້ວກໍເພື່ອປຸກຈິດສຳນຶກໃຫ້ກັບໄວໜຸ່ມເຍົາວະຊົນ ໃຫ້ຫ່າງໄກຢາເສບຕິດເນາະ ແລ້ວກໍໃຫ້ມີສຸຂະພາບແຂງແຮງ ແລ້ວກໍໃຫ້ໄດ້ມິດຕະພາບທີ່ດີຕໍ່ກັນເນາະ. ອີກອັນໜຶ່ງເນາະ ຂ້າພະເຈົ້າກໍຢູ່ສັງກັດຢູ່ໃນທີມສະພາ FC ແດ່ເນາະ ຖ້າວ່າທີມໃດຢາກກະຊັບມິດ ຫຼືວ່າຢາກອອກກຳລັງກາຍ ກໍຂໍໃຫ້ເຊີນຊວນພິເສດເນາະ. ຂ້າພະເຈົ້າກໍເປັນພະນັກງານຂອງພະແນກໂຍທາເນາະ ໃນນັ້ນກໍຫຼັກໆກໍແມ່ນທີມຂອງພະແນກໂຍທາ ຖ້າວ່າມີທີມໃດຢາກພົບປະເນາະ ລະຫວ່າງພະແນກກັບພະແນກ ຫຼືວ່າຫ້ອງການກັບຫ້ອງການ ກໍສາມາດຕິດຕໍ່ ແລ້ວກໍກະຊັບມິດກັນໄດ້ເນາະ. ອັນນີ້ເນາະ ຖືວ່າເປັນຄວາມສາມັກຄີ ເພື່ອໃຫ້ກິລາເປັນມິດຕະພາບທີ່ດີຕໍ່ກັນແລະກັນເນາະ ເພື່ອຮັກສາສຸຂະພາບ. ແນວຄິດລິເລີ່ມໃນການສ້າງເດີ່ນເຕະບານຫຍ້າທຽມ ST ແຂວງຊຽງຂວາງ ມີເດີ່ນຫຍ້າທຽມນ້ອຍ, ການໃຊ້ບໍລິການບໍ່ພຽງພໍ ໄດ້ລໍຖ້າ. ອ້າຍເປັນຄົນມັກຫຼິ້ນກິລາ ຈຶ່ງໄດ້ສ້າງເດີ່ນຂຶ້ນມາ ແລະ ເພື່ອບໍລິການລູກຄ້າ. ທຳອິດແມ່ນເພິ່ນສ້າງເດີ່ນໜຶ່ງເນາະ ບໍ່ພຽງພໍລູກຄ້າ. ຕໍ່ມາເພິ່ນໄດ້ສ້າງອີກເດີ່ນໜຶ່ງ ເປັນລວມເປັນສອງເດີ່ນ ມີຂະໜາດ 35 ຄູນ 56 ແມັດ. ການບໍລິການ ຄ່າເດີ່ນແມ່ນ 300,000 ຕໍ່ນັດ, ຖ້າວ່າໄຕ້ໄຟແມ່ນ 380,000, ບໍ່ໄຕ້ໄຟລະແມ່ນ 300,000. ຜ່ານມາເດີ່ນເຮົາໄດ້ຊ່ວຍເດີ່ນກິລາແຂວງ ດ້ານການຝຶກຊ້ອມ, ຝຶກຊ້ອມນັກກິລາເນາະ ລຸ້ນ 11 ປີຂຶ້ນເມືອ ແລະ 11 ປີລົງມາ ມີຊ້ອມ 8 ປີ 9 ປີ ວັນເສົາວັນອາທິດເນາະ. ມີທັງຍິງ ແລະ ຊາຍທີ່ມາໃຊ້ບໍລິການຝຶກຊ້ອມ. ເຕະຄົບຫົກນັດ, ນັດທີເຈັດແມ່ນຟຣີຄ່າເດີນເນາະ. ເຕະຄົບແປດນັດ, ເກົ້ານັດ, ນັດທີ 10 ແມ່ນຟຣີຄ່າເດີນບວກນ້ຳ. ປັດຈຸບັນນີ້ເດ້ ການບໍລິການເຮົາກັບລູກຄ້າທີ່ມານີ້ ຄິດວ່າມັນຍັງພຽງພໍບໍ່ໃນການກໍ່ສ້າງສະໜາມເຮົານີ້? ອໍ ບາງຄັ້ງກໍພຽງພໍ ບາງຄັ້ງກໍບໍ່ພຽງພໍເນາະ ຕາມລະດູການ. ເພາະວ່າຖ້າວ່າຍາມຝົນກໍມີໜ້ອຍ, ຍາມແລ້ງບໍ່ຝົນຕົກຫັ້ນມີຫຼາຍ. ແລ້ວຕໍ່ກັບຄວາມມີຄວາມຕ້ອງການຄືດັ່ງກ່າວເດ້ ເຮົາທິດທາງແຜນການໃນຕໍ່ໜ້າເດ້ ໃນການເພື່ອວ່າຈະຕໍ່ເຕີມສະໜາມເຮົາເນາະ ມີແຜນການໄວ້ແນວໃດບໍ່ ໃນການ ອາດຈະຕອນນີ້ມີເດີ່ນເຕະບານ ຫຼືວ່າອາດຈະມີອະເນກປະສົງ ອາດຈະມີເດີ່ນດອກປີກກອກປີກໄກ່ ເຮົາມີແຜນໄວ້ບໍ່? ອັນນີ້ທາງເດີ່ນເຮົາຍັງບໍ່ທັນມີເທື່ອເນາະ ເພາະວ່າແຜນໄລຍະສັ້ນເຮົາຍັງບໍ່ມີ ແຕ່ວ່າໄລຍະຍາວອາດຈະບໍ່ແນ່. ເອົາ ຕໍ່ກັບແຜນການຄືເຮົາວາງໄວ້ຕໍ່ກັບຄວາມນິຍົມໃນສັງຄົມ ຢູ່ໃນສັງຄົມກໍຄືທາງແຂວງຊຽງຂວາງເຮົາເນາະ ໃຫ້ຄວາມສົນໃຈໃນການຫຼິ້ນກິລາເຕະບານນີ້ ຝາກຫຍັງເຖິງລູກຄ້າທີ່ມາໃຊ້ບໍລິການ ຫຼືວ່າຢາກຈະມາໃຊ້ບໍລິການນຳເຮົາ ຫຼືວ່າ ເຊີນຊວນໄວໜຸ່ມເນາະ ທຸກຄົນເນາະ ມາໃຊ້ບໍລິການເດີ່ນຂອງພວກເຮົາໄດ້ເນາະ. ການອອກກຳລັງກາຍແມ່ນເພື່ອສຸຂະພາບ ແລະ ເປັນການຝຶກຝົນເກມກິລາໄປໃນຕົວ, ສາມາດກ້າວໄປສູ່ກິລານັກອາຊີບໄດ້. ຝາກເຖິງໄວໜຸ່ມ ຫັນມາຫຼິ້ນກິລາເພື່ອເປັນການອອກກຳລັງກາຍໃຫ້ແຂງແຮງ ແລະ ເປັນເຈົ້າການເພື່ອຝຶກຊ້ອມກິລາໃນໂຕ. ຝາກເຖິງຜູ້ທີ່ໃຊ້ບໍລິການເນາະ ໃຊ້ບໍລິການຄົບຫົກນັດ, ນັດທີເຈັດຈະເປັນຟຣີຄ່າເດີ່ນ ແລະ ເຕະບານຄົບເກົ້ານັດ, ນັດທີ 10 ຟຣີຄ່າເດີ່ນບວກໄຟຟ້າ. ເຊີນຊວນບໍລິການເດີ່ນພວກເຮົາໄດ້ເນາະ, ໂທຈອງເດີ່ນແມ່ນ 5561339 ແລະ ເບີ 5562339 ໄດ້ທຸກເວລາ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນໄລຍະຂອບສະໜາມທີ່ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມອອກກຳລັງກາຍເຕະບານເດີ່ນໜ້າທຽມ ST ຢູ່ທີ່ບ້ານຍອນ ແຂວງຊຽງຂວາງ. ຜູ້ທີ່ວ່າມາໃຊ້ບໍລິການກໍແມ່ນເພິ່ງພໍໃຈເນາະ ກັບສະໜາມຂອງເພິ່ນ ແລະກໍຄ່າບໍລິການຂອງເພິ່ນ ແລະ ສິ່ງທີ່ສຳຄັນ ຜູ້ທີ່ສ້າງສະໜາມຂຶ້ນມາເບື້ອງຕົ້ນກໍຄືແນວຄິດລິເລີ່ມເພິ່ນເນາະ ເປັນຜູ້ທີ່ມັກຮັກໃນກິລາບານເຕະ ກໍເລັງເຫັນເຖິງຄວາມສຳຄັນໃນການອອກກຳລັງກາຍ. ສະໜາມເຕະບານຫຍ້າທຽມຢູ່ທີ່ຊຽງຂວາງນີ້ກໍບໍ່ມີຫຼາຍ ເພິ່ນຈຶ່ງສ້າງຂຶ້ນມາກ່ອນສະໜາມໜຶ່ງ. ຫຼັງຈາກນັ້ນເພິ່ນກໍໄດ້ມີທຶນຮອນ ແລ້ວກໍກໍ່ສ້າງສະໜາມທີສອງຂຶ້ນມາ. ທັງໝົດນັ້ນກໍແມ່ນໄລຍະຂອບສະໜາມທີ່ຂ້າພະເຈົ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຊົມ. ຖ້າວ່າພາກສ່ວນໃດ ໜ່ວຍງານໃດຢາກໃຫ້ຂ້າພະເຈົ້າໄປລາຍງານຕິດຂອບສະໜາມເຖິງການຝຶກແອບ ການຝຶກຊ້ອມ ແລະກະການແຂ່ງຂັນກິລາຢູ່ໃສ ສາມາດຕິດຕໍ່ຫາທີມງານລາຍການຊົ່ວໂມງກິລາໄດ້. ມາຮອດນີ້ໄລຍະຂອບສະໜາມກໍໝົດລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຕຽມກາຍໃຫ້ພ້ອມ ບໍ່ທໍ້ບໍ່ຖອຍ ບໍ່ມີ